ນັ້ນ ພວກເຮົາກະສຸມໃສ່ແກ້ໄຂບັນຫາຂອດການຜະລິດ ແລະ ມີໜໍ່ແໜງການຜະລິດຫຼາຍອັນທີ່ໃໝ່ຂຶ້ນ, ໂດຍສະເພາະແມ່ນຂະບວນການປູກໝາກບລູເບີຣີ ເຊິ່ງເປັນໝາກໄມ້ທີ່ລາຄາແພງ, ມີໂພຊະນາການສູງ. ລາວເຮົາກະເຮັດໄດ້, ລາວເຮົາກະເຮັດໄດ້. ແລະ ປັດຈຸບັນນີ້ກໍສາມາດສົ່ງອອກໄປເຈັດປະເທດ, ລວມເຖິງເຢຍລະມັນ, ເຊິ່ງປະເທດໃກ້ຄຽງກໍສາມາດຮອງຮັບໄດ້ແລ້ວ, ຍ້ອນມັນມີຈຸດພິເສດ, ແນວພັນທີ່ດີ ແລະກະບວກໃສ່ອາກາດທີ່ດີ. ແລ້ວກະໝາກມາຄາເດເມຍ, ໂຄງການປຸງແຕ່ງປາສະຫວາຍເນາະ, ປາຄາເວຍ, ແມ່ນວ່າລ້ວນແລ້ວແຕ່ເປັນສິນຄ້າກະສິກຳທີ່ມີລາຄາແພງ. ອັນນີ້ຂ້າພະເຈົ້າຄິດວ່າຄົນລາວຄວນຊົມໃຊ້ ແລະກະສົ່ງເສີມ. ຈາກນັ້ນ ພວກເຮົາກໍຈະໃສ່ຂະບວນການທ່ອງທ່ຽວ, ໂດຍສະເພາະການທ່ອງທ່ຽວແບບມີສ່ວນຮ່ວມຂອງຊຸມຊົນ, ກໍໄດ້ຮັບລາງວັນອາຊຽນຫຼາຍອັນ. ສະນັ້ນ ບັນຍາກາດການທ່ອງທ່ຽວຢູ່ຈຳປາສັກປັດຈຸບັນນີ້ ຂ້າພະເຈົ້າກໍຂໍໃຊ້ບາງຄຳສັບວ່າ ເກືອບວ່າບໍ່ມີລະດູທີ່ບໍ່ມີນັກທ່ອງທ່ຽວ ຫຼືວ່າ no low season ເຊິ່ງປັດຈຸບັນເຮົາສຸມໃສ່ປັບປຸງພື້ນຖານໂຄງລ່າງ ເຮັດໃຫ້ນັກທ່ອງທ່ຽວກັນໄປມາສະດວກ. ດຽວນີ້ກໍໄດ້ເປີດສາຍການບິນຕ່າງໆເນາະ, ບາງມື້ກໍແມ່ນເຈັດຖ້ຽວຕໍ່ມື້, ໂດຍສະເພາະໄດ້ເປີດສາຍການບິນປາກເຊ ກວາງໂຈວ, ປັດຈຸບັນກຳລັງເຈລະຈາແມ່ນປາກເຊ ຮົງກົງເນາະ. ຖ້າເປີດຕົວນີ້ໄດ້ຕື່ມ ກໍເຮັດໃຫ້ໂອກາດໃນການເຂົ້າເຖິງຕ່າງໆ ບວກໃສ່ກັບການຈັດງານອີເວັນເນາະ ການກິດຈະກຳຕ່າງໆຂອງສັງຄົມ. ເຫັນວ່າທົ່ວແຂວງຈຳປາສັກກໍມີບັນຍາກາດ ໂດຍສະເພາະການຜະລິດການທ່ອງທ່ຽວຟົດຟື້ນດີ ແລະ ບັນຫາອື່ນໆທີ່ສຳຄັນທີ່ສຸດດ້ານສັງຄົມ ພວກເຮົາເອົາໃຈໃສ່ເລື່ອງການສຶກສາ. ເພາະປັດຈຸບັນນີ້ທົ່ວແຂວງຈຳປາສັກທີ່ຄອງຄອຍຄູອາສາສະໝັກ 10 ກວ່າປີ, ປັດຈຸບັນນີ້ກ່ອນກອງປະຊຸມຄົບຄະນະຄັ້ງທີ 3 ພວກເຮົາສາມາດປົດລັອກ ລົບລ້າງຄູອາສາສະໝັກ 100 ສ່ວນ 100 ຄືກັນກັບບ້ານທຸກຍາກ 100 ສ່ວນ 100. ແມ່ນວ່າອັນນີ້ກາຍເປັນ 100 ສ່ວນ 100 ສອງບັນຫາທີ່ປະຊາຊົນດີໃຈກັນ. ຈຳປາສັກເຮົາມີທ່າແຮງເລື່ອງກະສິກຳ, ເລື່ອງການທ່ອງທ່ຽວ, ກະແຂວງເຮົາກໍບໍ່ໄດ້ມີການຂຸດຄົ້ນໃນແຮ່ທາດຕ່າງໆ, ແມ່ນສຸມໃສ່ເລື່ອງສອງອັນນີ້ ເປັນລາຍຮັບທີ່ມາຈາກ GDP ຕົວຈິງ, ແມ່ນລາຍຮັບທີ່ປະຊາຊົນໄດ້ຕົວຈິງແທ້ໆ ໃນຈຳນວນ GDP 6 ເປີເຊັນເຮົາ. ອັນນີ້ແມ່ນຂ້າພະເຈົ້າຄວນຮັກສາ ແລະ ກະເສີມຂະຫຍາຍໃຫ້ມັນດີ, ເພາະປະຊາຊົນໄດ້ລາຍຮັບຕົວຈິງຈາກບັນຫາດັ່ງກ່າວນີ້. ບັນຫາທີສີ່ ພວກເຮົາກໍຈະສຸມໃສ່ສ້າງແຂວງຈຳປາສັກໃຫ້ກາຍເປັນສູນກາງຂອງການພັດທະນາພາກໃຕ້, ເພື່ອເຮັດໃຫ້ແຂວງຈຳປາສັກກັບບັນດາພາກໃຕ້ເຮົາໄດ້ພ້ອມກັນ, ບໍ່ປະຜູ້ໃດຢູ່ທາງຫຼັງ, ພ້ອມກັນພັດທະນາແບບມີຈຸດສຸມຕາມທິດການພັດທະນາເຂດແຄວ້ນ, ແບ່ງງານກັນຈັດຕັ້ງປະຕິບັດ. ຕົວນີ້ສຳຄັນ. ອັນສຸດທ້າຍ ແລະ ເປົ້າໝາຍສູງສຸດຂອງພັກພວກເຮົາແມ່ນເຮັດໃຫ້ປະຊາຊົນຢູ່ດີກິນດີ, ເຊິ່ງປັດຈຸບັນນີ້ທົ່ວແຂວງພວກເຮົາແມ່ນລົບລ້າງບ້ານທຸກຍາກ, ຍັງເຫຼືອຄອບຄົວຢູ່ 2,000 ກວ່າຄອບຄົວທີ່ຍັງທຸກຍາກ, ທີ່ປີ 2026 ມີເປົ້າໝາຍຊັດເຈນວ່າເຮົາຈະລົບລ້າງຄອບຄົວທຸກຍາກໃຫ້ໄດ້ 906 ຄອບຄົວ. ອັນນັ້ນແມ່ນເປົ້າໝາຍ, ແມ່ນຈຸດໝາຍທີ່ເຮົາຕ້ອງພັກຕ້ອງແລ່ນນຳກັນ.